ຕ້ອງອີ່ຫຍັງມາກມາຍເນາະ. ປາກອວຍມືອວຍນີ້ລ້າງໄດ້ ແຕ່ໃຈຄົນອວຍນີ້ລ້າງບໍ່ໄດ້ວ່າຊັ້ນ ແມ່ນບໍ່? ສະບາຍດີ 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 ແລ້ວກໍສະບາຍດີອີກຄັ້ງໜຶ່ງ. ພົບກັບຂ້າພະເຈົ້າເຊັ່ນເກົ່າເຊັ່ນເຄີຍ ບ່າວນາຍາ. ມື້ນີ້ເຮົາມີເອາະລ່າມໄກ່ໃສ່ໝາກເຂືອ ແລ້ວກໍໃສ່ ອັນນີ້ເຂົາເອີ້ນວ່າໃບແປ້ງນົວວ່າຊັ້ນ. ໂອເຄເນາະ ບໍ່ຕ້ອງອີ່ຫຍັງມາກມາຍເນາະ ບໍ່ຕ້ອງອີ່ຫຍັງລະ ລືມໃນຄຳຊິເວົ້າ ແຕ່ກໍບໍ່ເປັນຫຍັງເນາະ. ມື້ນີ້ເຮົາມາໂຟກັສໄປທີ່ເອາະລ່າມໄກ່ເນາະ ນີ້ເນາະ ຈັກແຊບຈັກບໍ່ແຊບ ມີນ້ຳມາສົດພ້ອມເນາະ ນ້ຳລາຍນີ້ ຈະວ່ານັບຂຶ້ນດັງ ເຜັດເດ້. ໂອເຄ ບໍ່ຕ້ອງຈັກຊີ້ຈັກຊັ້ນເນາະ ມາເລີ່ມກິນນຳກັນເລີຍເນາະ. ເຂົ້າໜຽວຄືເກົ່າເນາະ ອັນນີ້ເຂົາເອີ້ນວ່າໃບແປ້ງນົວວ່າຊັ້ນ. ມື້ນີ້ກໍມີໝາກເຂືອເນາະ ແຕ່ບໍ່ຫຼາຍເນາະ ໝາກເຂືອເນາະ ເຂືອກໍບໍ່ຫຼາຍເນາະ. ວ່າຊິໄປຖ່າຍບັນຍາກາດຂ້າງນອກກໍບໍ່ໄດ້ໄປຈັກເທື່ອເນາະ ຝົນຕົກຊ່ວງນີ້. ເອົາ ການໜ້າ ການໜ້າຊິໄປຖ່າຍບັນຍາກາດຂ້າງນອກໃຫ້ເບິ່ງ. ບໍ່ຕ້ອງອີ່ຫຍັງມາກມາຍເນາະ ປາກອວຍມືອວຍນີ້ລ້າງໄດ້ ແຕ່ໃຈຄົນອວຍນີ້ລ້າງບໍ່ໄດ້ວ່າຊັ້ນ ແມ່ນບໍ່? ບໍ່ແມ່ນກະຖືກເດ້ເນາະ. ໂອເຄເນາະ ຖ້າມັກກໍຢ່າລືມກົດໄລ ກົດແຊ ກົດ Subscribe ໃຫ້ກັບຂ້າພະເຈົ້າແດ່ເນາະ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ ແລ້ວກໍເພື່ອເປັນການສະໜັບສະໜູນຂ້າພະເຈົ້າເນາະ. ຂ້າພະເຈົ້າກໍຊິເຮັດ ພະຍາຍາມເຮັດລົງໆເນາະ ບໍ່ມີຄົນເບິ່ງກໍຢ່າ ແຕ່ວ່າຊິເຮັດລົງ. ແລ້ວກໍຢ່າລືມເປັນກຳລັງໃຈໃຫ້ຂ້າພະເຈົ້າເນາະ ກົດໄລ ກົດແຊ ກົດ Subscribe ກົດສັ່ນກະດິ່ງໄວ້ເດີ ເພື່ອບໍ່ພາດວິດີໂອໃໝ່ໆເນາະ. ມື້ນີ້ຊິໄປກ່ອນ ສະບາຍດີ.